ພີ່ນ້ອງເບິ່ງ EP 2 ພີ່ນ້ອງ ປາດໂທ້ ໜູກິນໝາກໄມ້ ກິນຊະເຕັມພື້ນເນາະ. ເນົ່າພຸ້ນ ມັກຢູ່ງ່າຍເນາະ ຄືຊິແມ່ນໜູຫວາຍນະທຸກຄົນ. ມາລຸ້ນ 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 ກົກສູງເຕີບ. ຜູ້ໃດມາເຫັນກໍວ່າວ້າວເລີຍທຸກຄົນ. ເນາະ ມາກນະ ຈັ່ງສ່ຳເດີພີ່ນ້ອງ. ນີ້ ມື້ນີ້ເຕັມເລີຍ. ມັນກັດເຄິ່ງເນາະ ມັນກິນເນາະ ກັດເຄິ່ງແດ່ ແລ້ວກະຫັກມາເປັນງ່າແດ່ທຸກຄົນ. ອໍ ມີຫຍັງກິນບໍ່ຮູ້ເດ້ ແນວນີ້ນະ ຮອກປີກເນາະ. ລຸ້ນເບິ່ງນຳກັນພີ່ນ້ອງ ຕອນນີ້ຫາກໍ 8 ໂມງ. ໝາກເຕັມເລີຍ ພີ້ ເອົາສ່ຳເດີ. ຮຽບຮ້ອຍ ຮຽບຮ້ອຍ ໂອເຄ ເລີກກໍເລີກ ຫຳມັນໂຕນເລີຍພີ່ນ້ອງ ຫຳຢ່າງໃຫຍ່ອະຄັບ. ໃຫຍ່ກໍຫຳຜົມອີກ ປະໂທ້ ໄມ່ໃຊ່ ຮຽບຮ້ອຍ ແລ້ວ ມັນໆ ພີ່ນ້ອງ. ມັນໆ ມັນໆ. ທຳມະຊາດພີ່ນ້ອງ ຢູ່ໃນປ່າ ຢູ່ໃນດົງ. ໂອ້ເນາະ ທຳມະຊາດ ບໍ່ມີຟືນ ບໍ່ມີໄຟຫຍັງເລີຍ. ມາກິນອົບຮອກແຊບໆ ພີ່ນ້ອງ ກຳລັງສຸກ ອາລູມີນຽມ. 2 ໂມງເຄິ່ງເນາະ 12 ໂມງກາງຄືນ ທ່ຽງຄືນ ວ້າວເລີຍ ກຳລັງຫິວພໍດີ. ພໍຮອກແຊບໆ ເນາະ ອົບແມ່ນອອກ ໂອເຄເລີຍນະ. ວ້າວເລີຍຕອນນີ້ ທ້ອງວ້າວຸ່ນເລີຍ. ໂອ້ເລີຍ. ບໍ່ແພ້ມາເຊົ້າເນາະ ມາຊ່ວຍ. ໂອ້ ທ້ອງຊ່ອງ. ສົດໆ ຮ້ອນໆ. ຕອນນີ້ນະ ເນາະ ແຊບໆ ຄືເກົ່າ. ເກືອບບໍ່ໄດ້ກິນເນາະ. ຄັນບໍ່ລົງມານີ້ບໍ່ໄດ້ກິນແທ້ໆ. ກັບແລ້ວພີ່ນ້ອງ ພໍດີໄປພົກຮອກມາຕອນເຊົ້າເນາະ ແລ້ວກໍເລີຍກັບມາພ້ອມ. ແລ້ວອີ່ຫຼີໄດ້ຍິນສຽງຂັນບ່ອນນີ້ ສຽງໄກ່ຂັນບ່ອນນີ້ທຸກຄົນ ໂຄດມ່ວນເລີຍ. ດຽວອີກປະມານມື້ສອງມື້ອີ່ຫຼີຈະມາເນາະ. ເມື່ອຄືນນີ້ພົກໜູຢູ່ນີ້ ແຖວນີ້ລະ. ກັບແລ້ວບັດນີ້ນະ ເມື່ອຍ ບໍ່ໄດ້ນອນໝົດຄືນພີ່ນ້ອງ ແຖມໄປຂຸດດິນອີກຕື່ມ. ວ້າວເລີຍກັບໄປນີ້ນະ.